ພິທີກຳປິ່ນປົວປອບ ຫຼືວ່າລ້າງປອບ, ປິ່ນປົວຄົນທີ່ເປັນປອບໜຶ່ງດຽວໃນໂລກ ມີຢູ່ທີ່ລາວໃຕ້. ປີນີ້ເປັນປີໜຶ່ງທີ່ເຂົາເຈົ້າເຮັດຈັດຢ່າງຍິ່ງໃຫຍ່ ລ້າງບາບຜູ້ທີ່ເປັນປອບ. ກາບທັກທາຍສະບາຍດີ FC ທຸກໆຄົນ FC ທຸກໆທ່ານ ມາພົບມາພໍ້ກັນອີກແລ້ວ ບໍ່ວ່າຈະເປັນ FC ຢູ່ທາງຝັ່ງລາວ FC ທາງຝັ່ງໄທ ພີ່ນ້ອງຝັ່ງລາວທີ່ຢູ່ຝຣັ່ງເສດ ທີ່ຢູ່ເມກາ. ອະດີດ ຖ້າຄົນທີ່ອາຍຸ 40 ຂຶ້ນໄປ ກໍມັກຈະໄດ້ຍິນໝູ່ບ້ານນີ້ເປັນທີ່ແນ່ນອນຢູ່ແລ້ວທ່ານຜູ້ຊົມ. ສະໄໝກ່ອນເນາະ ສະໄໝກ່ອນນີ້ ເຊື່ອຖືຜີ ຢູ່ທາງປະເທດລາວຂອງເຮົານີ້ມີການເຊື່ອຖືຜີ ແລ້ວບໍ່ວ່າຜີຈະເກີດຂຶ້ນ ຜີປົງຜີປອບ ໂດຍສະເພາະຄືປອບ ຖ້າຜູ້ໃດເປັນປອບ ບໍ່ວ່າຈະຢູ່ທາງລາວໃຕ້ລາວເໜືອ ລະແມ່ນຈະຖືກຂັບໄລ່ມາຢູ່ຍັງຈຸດນີ້. ມີຢູ່ແຫ່ງດຽວຢູ່ປະເທດລາວ ນັ້ນກໍຄືພາກໃຕ້ທ່ານຜູ້ຊົມ ຢູ່ທາງແຂວງຈຳປາສັກ. ເຂົາເອີ້ນວ່າໝູ່ບ້ານນາກະສັງ. ໝູ່ບ້ານນາກະສັງນີ້ ມັນຈະມີຈຸດໜຶ່ງທີ່ເປັນບ່ອນທີ່ເຂົາເອີ້ນວ່າຊຳລະສະສາງ ລ້າງອະວິຊາ ເພາະຄົນທີ່ເປັນປອບ ເປັນຄົນທີ່ຫຼິ້ນຂອກຫຼິ້ນຂອງ ຄວບຄຸມຂອງຕົນເອງບໍ່ໄດ້ ແລ້ວກໍກາຍເປັນປອບ. ແລ້ວມັນມີຈຸດໜຶ່ງທີ່ສາມາດເຮັດໃຫ້ພວກເຮົາລ້າງປອບໄດ້ ກໍຄືຢູ່ແຖວບ້ານນາກະສັງ ມັນມີໜອງໂຕໜຶ່ງ ຂ້າງສະໜອງ ເຂົາເຈົ້າຈະເຮັດຫໍ ຫໍໂຕນີ້ເຮັດຫໍໄວ້ເຮັດພິທີກຳ ຄົນທີ່ເປັນປອບຕ້ອງຂັບໄລ່ມາຢູ່ໝູ່ບ້ານແຫ່ງນີ້ ເຮັດພິທີຄົບ 3 ປີ ຖ້າຄົບ 3 ປີແລ້ວຈຶ່ງສາມາດກັບຄືນມາຫາບ້ານເຮືອນຕົນເອງ ຫຼືວ່າຄົນຢູ່ຫຼວງພະບາງໄປຢູ່ຫັ້ນ 3 ປີແລ້ວ ກໍຖືວ່າບໍ່ມີປອບບໍ່ມີຫຍັງແລ້ວ ສາມາດກັບຄືນສູ່ຫຼວງພະບາງໄດ້ ສາມາດກັບຄືນສູ່ຖິ່ນຖານບ້ານເກີດຕົນເອງໄດ້. ຫຼືວ່າບາງຄົນຄົບ 3 ປີແລ້ວບໍ່ຢາກກັບ ກໍສາມາດດຳລົງຊີວິດຢູ່ໃນໝູ່ບ້ານນີ້ໄດ້. ເຊິ່ງເລື່ອງລາວເຫຼົ່ານີ້ມັນມີມາເປັນຮ້ອຍໆປີ ແລະ ປັດຈຸບັນນີ້ກໍຍັງມີຢູ່ ມີການເຮັດພິທີດັ່ງກ່າວນີ້ຢູ່. ຢາກໃຫ້ທຸກຄົນໄປເຫັນຄລິບນີ້ສາກ່ອນ. ເຫັນຄລິບນີ້ແລ້ວ ມີຄຳຄິດຄຳເຫັນ ມີຄຳຕຳໜິຕິຊົມແນວໃດ ໃຫ້ສົ່ງຂ່າວມາໃຕ້ຄອມເມັນເນາະ. ໄປເບິ່ງສາກ່ອນ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ອ້າວ ຕັດລຳກອງ. ເລື່ອງລາວເຫຼົ່ານີ້ ໃຜບໍ່ເຊື່ອກໍບໍ່ເປັນຫຍັງ, ແຕ່ບໍ່ເຊື່ອກໍຄວນບໍ່ລົບຫຼູ່ ທ່ານຜູ້ຊົມ. ຍັງມີເລື່ອງລາວແປກໆແບບນີ້. ນອກຈາກປະເທດລາວຂອງພວກເຮົານະມີໝູ່ບ້ານຜີປອບແລ້ວ, ຢູ່ທາງຈີນກໍມີໝູ່ບ້ານນີ້ເຊັ່ນດຽວກັນ. ຢູ່ທາງສິບສອງປັນນາ, ສິບສອງປັນນານີ້ປະເພນີວັດທະນະທຳກໍຄ້າຍຄືກັນກັບລາວ ແລະກະໄທ ແລະກະມີຄວາມເຊື່ອຄ້າຍໆກັນວ່າມີຜີສາງນາງໄມ້, ໂດຍສະເພາະຄືມີຜີໂພງ, ມີຜີປອບ. ລາວ, ໄທ, ສິບສອງປັນນາ ຫຼືວ່າລັດສານ, ໄຕລືລັດສານ ເປັນປະເພນີອັນດຽວກັນ, ຄວາມເຊື່ອອັນດຽວກັນ. ບາງຄົນກໍວ່າ ໂອ້ຍ ງົມງາຍເກີນໄປ, ງົມງາຍຈັ່ງໃດ? ຢູ່ຈີນ ສິບສອງປັນນາ ກໍມີໝູ່ບ້ານຜີປອບເຊັ່ນດຽວກັນ. ຢູ່ທີ່ເມືອງຮຳ, ເມືອງຮຳນີ້ເປັນເມືອງທີ່ມີພະລາຊະວັງເກົ່າຂອງເຈົ້າຊີວິດຢູ່ສະໄໝກ່ອນນີ້ເນາະ ແລະ ປັດຈຸບັນນີ້ກໍຍັງມີຢູ່ບ່ອນເຈົ້າຊີວິດ. ເຖິງວ່າເມືອງຫຼວງຂອງເຂົາຈະຍ້າຍອອກຈາກເມືອງຮຳ ເຂົ້າໄປຢູ່ເມືອງຊຽງຮຸ່ງ ເປັນເມືອງຫຼວງປັດຈຸບັນນີ້, ພະລາຊະວັງຍ້າຍໄປຫັ້ນແລ້ວ, ແຕ່ວ່າທຸກໆເຂົ້າພັນສາຊ່ວງ 3 ເດືອນ ເຈົ້າຊີວິດຈະຕ້ອງກັບຄືນມາຢູ່ທີ່ເມືອງຮຳ ມາຖືສິນ 3 ເດືອນ ແລະ ຢູ່ໃນໂຕບໍລິເວນນັ້ນມີຫົກໝູ່ບ້ານ ຈະຜັດປ່ຽນກັນມາຄຸ້ມຄອງຄຸ້ມກັນເຈົ້າຊີວິດ ແລະ ໜຶ່ງໃນໝູ່ບ້ານຫັ້ນຈະມີໝູ່ບ້ານໜຶ່ງ ໃນພາສາຈີນເຂົາເອີ້ນວ່າ ມ່ານກຸຍ. ມ່ານກໍຄືຄຳວ່າບ້ານ, ບ້ານກຸຍ, ກຸຍກໍຄືວ່າຜີ, ໝາຍຄວາມວ່າບ້ານຜີ, ໝູ່ບ້ານຜີ. ຄືຜູ້ໃດເປັນປອບ ຈະຖືກຂັບໄລ່ມາໃຫ້ຢູ່ໝູ່ບ້ານດຽວກັນນີ້. ກາງຄືນມານະ ຈະໄປເລາະໄປເລງ ໄປເລາະກິນສັດສາວາສິ່ງອີ່ຫຍັງກໍແລ້ວແຕ່ພວກເຈົ້າ, ບໍ່ມີຜູ້ໃດຢ້ານໃຜ ເພາະໃຜກໍເປັນປອບເປັນຜີໝົດຊັ້ນນາ. ກໍຄືດຽວກັນກັບຢູ່ທາງພາກໃຕ້ຂອງປະເທດລາວຂອງພວກເຮົາ, ຄືບ້ານໂຕນີ້ ຖ້າຈຳບໍ່ຜິດ ຄລິບໂຕນີ້ນະ ອາດຈະຢູ່ທາງບ້ານນາກະສັງ. ສະໄໝກ່ອນເອີ້ນໝູ່ບ້ານປອບ, ດຽວນີ້ເຂົາເອີ້ນວ່າໝູ່ບ້ານນາກະສັງ. ຖ້າຜິດຕ້ອງຂໍໂທດຂໍອະໄພ, ພີ່ນ້ອງລາວໃຕ້ໃຫ້ຂໍ້ມູນມາເພີ່ມເຕີມເດີເນາະ. ທີ່ຈຳຂ້ອຍຈື່ໄດ້ໃດ໋ ຢູ່ໃນປະເທດລາວເຮົາມີແຕ່ພຽງແຕ່ໝູ່ບ້ານດຽວນີ້ແຫຼະ ເປັນໝູ່ບ້ານທີ່ລ້າງປອບ, ໝູ່ບ້ານທີ່ປິ່ນປົວປອບ ແລະ ເອົາຄົນທີ່ເປັນປອບມາທຳພິທີ ແລະ ແລ່ນຜ່າໜອງ, ອາບນ້ຳໃນໜອງຫັ້ນ ສະລ້າງວ່າຊັ້ນເດ. ເຊື່ອຖືວ່າຢູ່ຂ້າງຂອງໜອງແຫ່ງນີ້ ມີວ່ານຈືດ ຫຼືວ່າຮັງຈືດ, ວ່ານຈືດເນາະ, ມັນສາມາດຂັບພວກທີ່ມີອະວິຊາໃຫ້ມັນຈືດຈາງໄປໄດ້ ທ່ານຜູ້ຊົມເນາະ. ແລະ ນອກຈາກໝູ່ບ້ານປິ່ນປົວປອບ, ໝູ່ບ້ານປອບ ຢູ່ທາງຫຼວງພະບາງ ຍັງມີບ້ານປາກລືມ ຫຼືວ່າເຂົາເອີ້ນວ່າບ້ານຂີ້ທູດ. ເຈົ້າຊີວິດຫຼວງພະບາງນີ້ ເມື່ອກ່ອນຄົນລົ້ມຫາຍຕາຍຈາກເປັນພະຍາດໂລຄາ ເປັນຕຸ່ມເປັນຕານະ, ຕີນກຸດມືເປື່ອຍ ເປັນຂີ້ທູດ ເຂົາເອີ້ນວ່າ ບໍ່ຢາກໃຫ້ຢູ່ໃນເມືອງ ກໍຂັບໄລ່ໃຫ້ໄປເປັນໝູ່ບ້ານໜຶ່ງຢູ່ຫັ້ນ ເຂົາເອີ້ນວ່າບ້ານຂີ້ທູດ ຢູ່ລຽບແຄມຝັ່ງແມ່ນ້ຳຂອງທາງທິດໃຕ້ຂອງເມືອງຫຼວງພະບາງ ກໍຍັງມີເຊັ່ນດຽວກັນ ທ່ານຜູ້ຊົມເນາະ. ເອົາມາຝາກເອົາມາຕ້ອນພຽງນີ້ແຫຼະ ເລື່ອງແປກປະຫຼາດທີ່ສືບທອດກັນມາຫຼາຍຮ້ອຍປີ ແຕ່ປັດຈຸບັນນີ້ກໍຍັງມີ ຄືໝູ່ບ້ານປອບ ຫຼືວ່າພິທີກຳ ເຂົາເອີ້ນວ່າພິທີກຳຂັບໄລ່ຜີປອບ, ລ້າງຜີປອບອອກຈາກຮ່າງກາຍຂອງມວນມະນຸດເຮົາ. ຄລິບນີ້ຂໍຝາກຝັງໄວ້ສ່ຳນີ້, ຝາກທຸກຄົນກົດໄລກົດແຊ, ມີຄຳຄິດຄຳເຫັນແນວໃດກໍສົ່ງຂ່າວມາໄດ້. ພົບກັນໃໝ່ໃນຄລິບໜ້າ, ສຳລັບຄລິບນີ້ ສະບາຍດີ.